ໃນວັນທີ 21 ກໍລະກົດ 2026 ກົມສ່ວຍສາອາກອນໄດ້ຈັດກອງປະຊຸມເຜີຍແຜ່ຄຳແນະນຳກ່ຽວກັບການສົ່ງຄືນອາກອນມູນຄ່າເພີ່ມຊົນເຜົ່າ ກໍລະນີສົ່ງອອກສິນຄ້າຖືກ 0% ແລະ ຫັກບໍ່ໝົດພາຍໃນ 3 ເດືອນ ສະບັບເລກທີ 1079/ກງ ລົງວັນທີ 21 ກໍລະກົດ 2026 ໃຫ້ແກ່ພາກສ່ວນທຸລະກິດຢ່າງເປັນທາງການ ໂດຍການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ ພ້ອມດ້ວຍຜູ້ຕາງໜ້າຈາກທະນາຄານໂລກ, ຄະນະພະແນກ ແລະ ບັນດາຫົວໜ່ວຍທຸລະກິດເຂົ້າຮ່ວມ. ການເຜີຍແຜ່ນິຕິກຳຄັ້ງນີ້ແມ່ນເປັນການເຜີຍແຜ່ກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ເລກທີ 60/ສພຊ ທີ່ໄດ້ປະກາດໃຊ້ຕັ້ງແຕ່ວັນທີ 1 ເມສາ 2025 ເປັນຕົ້ນມາ. ການປັບປຸງກົນໄກອາກອນໃນຄັ້ງນີ້ມີສາມຈຸດປ່ຽນທີ່ສຳຄັນຄື ການຍົກເລີກການຍົກເວັ້ນອາກອນມູນຄ່າເພີ່ມເວລານຳເຂົ້າ, ປ່ຽນມາໃຊ້ກົນໄກການສົ່ງຄືນເງິນແທນ ເພື່ອໃຫ້ສອດຄ່ອງກັບມາດຕະຖານສາກົນ, ອັດຊ່ອງວ່າງການຮົ່ວໄຫຼຂອງລາຍຮັບ, ແກ້ໄຂບັນຫາການນຳໃຊ້ນະໂຍບາຍບໍ່ຖືກເປົ້າໝາຍ, ລວມທັງຫຼຸດຜ່ອນບັນຫາເງິນເຟີ້, ການຂາດແຄນເງິນຕາຕ່າງປະເທດ. ທັງນີ້ ລັດຖະບານມຸ່ງເນັ້ນການສົ່ງຄືນເງິນໃຫ້ຖືກຕ້ອງ, ຊັດເຈນ ແລະ ວ່ອງໄວ ເພື່ອບໍ່ໃຫ້ເປັນພາລະຕົ້ນທຶນຂອງຜູ້ປະກອບການ, ແນໃສ່ຂະຫຍາຍຖານອາກອນ, ກຳນົດໃຫ້ທຸກຫົວໜ່ວຍຈຸນລະວິສາຫະກິດທີ່ສ້າງຕັ້ງໃໝ່ ຕ້ອງເຂົ້າສູ່ລະບົບອາກອນມູນຄ່າເພີ່ມ. ການຮ່າງ ແລະ ຜັນຂະຫຍາຍນິຕິກຳໃຕ້ກົດໝາຍຢູ່ໃນແຜນ 12 ນິຕິກຳ, ປັດຈຸບັນໄດ້ຮັບຮອງແລ້ວສອງນິຕິກຳ, ລວມທັງຄຳແນະນຳສະບັບເລກທີ 1079/ກງ ນີ້ ແລະ ສ່ວນທີ່ເຫຼືອກໍແມ່ນກຳລັງຢູ່ໃນຂັ້ນຕອນພິຈາລະນາ ແລະ ທາບທາມຄຳເຫັນ. ກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນຈາກໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ໂດຍການຊ່ວຍເຫຼືອຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ ເພື່ອເປັນເວທີແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາລະຫວ່າງພາກລັດ ແລະ ພາກທຸລະກິດ.